ວ່າຄົນຊົນນະບົດລາວນີ້ກະສາມາດທີ່ຈະຊຶມຊັບພາສາໄທອັດຕະໂນມັດພີ່ນ້ອງ ເພາະວ່າເຮົາໃຫຍ່ຂຶ້ນມາໃນແບບວ່າທຸກສິ່ງທຸກຢ່າງທີ່ເປັນໄທອະເນາະ ບໍ່ວ່າຊິເປັນຟັງເພງບໍ ດູລະຄອນບໍ ຫຼືວ່າໃຊ້ສິນຄ້າໄທ. ບໍ່ແປກໃຈເລີຍວ່າເປັນຫຍັງຄົນລາວ ຫຼືວ່າເດັກນ້ອຍຕາມຊົນນະບົດ ສປປ ລາວນີ້ ສາມາດທີ່ຈະເວົ້າໄທໄດ້ ຟັງໄທໄດ້ ຄືຢ່າງທີ່ຄລິບນີ້ພີ່ນ້ອງເນາະ. ຄລິບນີ້ເຮັດໃຫ້ເຮົານຶກເຖິງແບບວ່າຕອນສະໄໝເຮົາຍັງນ້ອຍພີ່ນ້ອງ ເຮົາໄປເບິ່ງແບບວ່າໂທລະທັດຢູ່ບ້ານຄົນອື່ນແບບຊີ້ຫັ້ນນະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິມາເວົ້າວ່າ ເປັນຫຍັງຄົນລາວ ຫຼືວ່າເດັກນ້ອຍຕາມຊົນນະບົດ ສປປ ລາວນີ້ ເຖິງສາມາດຟັງໄທຮູ້ເລື່ອງ ເວົ້າໄທຮູ້ເລື່ອງ ກໍຄືຢ່າງຕົ້ນຄລິບແຫຼະພີ່ນ້ອງ. ຄືແບບວ່າຕັ້ງແຕ່ນ້ອຍຈົນໃຫຍ່ ຈຳຄວາມໄດ້ ກໍຄືແບບເບິ່ງທີວີໄທແບບຊີ້ນະ ໃຊ້ຂອງໄທ ຟັງເພງໄທ ທຸກສິ່ງທຸກຢ່າງທີ່ເປັນຂອງໄທອະ. ຄືແບບວ່າຄົນລາວຕາມຊົນນະບົດນະ ຈະເສບຂ່າວທາງຝັ່ງໄທຄ່ອນຂ້າງຈະຫຼາຍເນາະ ແລະກໍປະເທດໄທກໍສຳຄັນກັບພວກເຮົາຫຼາຍ ເພາະວ່າປະເທດໄທເຮັດໃຫ້ຄົນຕາມບ້ານນອກ ຕາມຊົນນະບົດນີ້ຮູ້ຂ່າວສານຕ່າງໆນານາແບບຊີ້ນະພີ່ນ້ອງເນາະ. ກໍເລີຍເຮັດໃຫ້ຄົນລາວນີ້ແບບວ່າຊຶມຊັບພາສາໄທ ຫຼືວ່າສາມາດທີ່ຈະຟັງໄທໄດ້ ແລະກະເວົ້າໄທໄດ້ ເພາະວ່າເບິ່ງທຸກມື້ເນາະ. ໃນປັດຈຸບັນນີ້ ໄວລຸ້ນໜຸ່ມສາວກະຊິປ່ຽນພຶດຕິກຳໄປ ຈາກທີ່ເຄີຍເບິ່ງໂທລະທັດເນາະ ຄືຢ່າງທີ່ໃນຄລິບຫັ້ນແຫຼະພີ່ນ້ອງ. ເຮົາກະຄົນໜຶ່ງເນາະ ສະໄໝເຮົາຍັງນ້ອຍ ຍັງບໍ່ທັນແບບວ່າມີສື່ໂຊຊຽວອີ່ຫຍັງແບບຊີ້ເນາະ ກະໄປເບິ່ງບ້ານຄົນອື່ນ ເພາະວ່າບ້ານເຮົາບໍ່ມີເດ້ພີ່ນ້ອງ. ແບບ ຄືແບບເບິ່ງຫຼາຍໆຄົນ ຄືມັນມ່ວນນະເນາະ. ແລ້ວກະເມື່ອກ່ອນມັນເປັນແບບວ່າ ຖ້າຜູ້ໃດແບບວ່າທັນພີ່ນ້ອງ ແບບມັນເປັນຫຼັກສັນຍານແບບໂທລະທັດ ແບບວ່າມີໄອ້ໄມ້ໄຜ່ບ້ານ ແລ້ວກໍມີແຜງຂ້າງບົນເນາະ ມີແຜງຂ້າງບົນ ແລ້ວກໍເວລາມັນຄື້ນບໍ່ມີ ສັນຍານບໍ່ມີແບບຊີ້ ກໍພາກັນໄປໝູນເອົາ ໝູນແບບໝູນຫາ ສ່ຽນຫາ ຈົນກວ່າຊິແບບວ່າມັນຊິຊັດ ຫຼືວ່າສັນຍານມັນຊິມາແບບຊີ້ນະ. ສະໄໝເຮົາແບບວ່າຍັງນ້ອຍ ຈຳໄດ້ເລີຍພີ່ນ້ອງ ຍັງຈຳໄດ້ເທົ່າທຸກມື້ນີ້ເນາະ. ແບບວ່າເວລາໄປເບິ່ງ ກຳລັງໜັງມ່ວນໆແບບຊີ້ເນາະ ເບິ່ງໜັງໄອ້ໄທແບບຊີ້ ດູລະຄອນໄທແບບຊີ້ນະ ໜັງບູກັນບໍ່ ແບບກຳລັງມ່ວນໆ ແບບສັນຍານຫາຍພີ່ນ້ອງ ລາຍແລັບໆເນາະ ກໍຕ້ອງໄປໝູນແຜງໄອ້ແຜງໄມ້ໄຜ່ເນາະ. ຖ້າຜູ້ໃດແບບວ່າຈຳໄດ້ ເຮົາຄົນໜຶ່ງແຫຼະຈຳແບບວ່າບໍ່ເຄີຍລືມເນາະ ເພາະວ່າສະໄໝເຮົາຍັງນ້ອຍ ເຮົາໄປເບິ່ງໄອ້ໂທລະທັດບ້ານຄົນອື່ນນັ້ນເນາະ ອາໄສເບິ່ງນຳເຂົານະ. ເວລາແບບວ່າມັນສັນຍານບໍ່ດີ ກໍພາກັນໄປໝູນແຜງມັນນະ ໝູນຫາສັນຍານນະພີ່ນ້ອງ. ຄືແບບວ່າມັນກໍໄດ້ແບບວ່າອີກຟີລໜຶ່ງພີ່ນ້ອງ ສຳລັບໄວເດັກນ້ອຍເຮົາແບບຊີ້ເນາະ ກະມີແຕ່ຄວາມມ່ວນ ບໍ່ໄດ້ຄິດອີ່ຫຍັງມາກມາຍພີ່ນ້ອງເນາະ. ກະນັ້ນແຫຼະ ກະເຮັດໃຫ້ຄົນຕາມບ້ານນອກ ຫຼືວ່າຄົນຊົນນະບົດລາວນີ້ ກະສາມາດທີ່ຈະຊຶມຊັບພາສາໄທອັດຕະໂນມັດພີ່ນ້ອງ ເພາະວ່າເຮົາໃຫຍ່ຂຶ້ນມາໃນແບບວ່າທຸກສິ່ງທຸກຢ່າງທີ່ເປັນໄທອະເນາະ ບໍ່ວ່າຊິເປັນຟັງເພງບໍ ດູລະຄອນບໍ ຫຼືວ່າໃຊ້ສິນຄ້າໄທ ທຸກສິ່ງທຸກຢ່າງແຫຼະ. ເອົາຈິງໆເນາະ ເຮົາຄົນໜຶ່ງແຫຼະ ເຮົາຄິດວ່າກັບເມືອບ້ານເຮົາອະ ເຮົາບໍ່ໄດ້ຄິດວ່າຄົນລະປະເທດເດ້ພີ່ນ້ອງ ເຮົາຄິດວ່າເຮົາກັບໄປຕ່າງຈັງຫວັດ. ເອົາຈິງໆເນາະ ອັນນີ້ຄືຄວາມຮູ້ສຶກສ່ວນຕົວເຈົ້າຂອງ ຄືແບບວ່າມັນຊິນນະ ຊິນກັບການທີ່ແບບວ່າເຮົາມາຢູ່ໄທຫຼາຍປີ ແລ້ວກະເຮົາ ສ່ວນຕົວເຮົາ ເຮົາຄິດວ່າປະເທດໄທອະ ເປັນເມືອງແບບວ່າເປັນເມືອງຫຼວງຂອງເຮົາໄປແລ້ວ ເພາະວ່າເຮົາບໍ່ຄ່ອຍໄດ້ເຂົ້າໄປທຳງານໃນ ບໍ່ແມ່ນວ່າບໍ່ຄ່ອຍດອກ ເຮົາບໍ່ເຄີຍເຂົ້າໄປທຳງານໃນເມືອງຫຼວງຂອງປະເທດລາວເລີຍ ສ່ວນຫຼາຍກໍຊິມາແຕ່ປະເທດໄທ. ເຮົາກໍເລີຍແບບວ່າມີຄວາມແບບວ່າຜູກພັນ ມີຄວາມຄິດວ່າ ເອີ ປະເທດໄທມັນເປັນເມືອງຫຼວງຂອງເຮົາໄປແລ້ວ ແບບຊີ້ນະ ມັນມີຄວາມຮູ້ສຶກແບບນີ້ນະພີ່ນ້ອງ ສ່ວນຕົວເຮົາແບບຊີ້ນະ. ກໍນັ້ນແຫຼະ ກໍເຮັດໃຫ້ແບບຄົນບ້ານນອກແບບຊີ້ນະ ສາມາດທີ່ຈະເວົ້າໄທໄດ້ ຟັງໄທຮູ້ເລື່ອງ ກະບໍ່ໄດ້ແປກໃຈຫຍັງພີ່ນ້ອງ ສຳລັບຄົນລາວຕາມຊົນນະບົດເນາະ. ກະຍິ່ງປັດຈຸບັນນີ້ກະຄົນໜຸ່ມຄົນສາວກະຊິປ່ຽນພຶດຕິກຳໃໝ່ ເພາະວ່າມັນມີໂຊຊຽວເຂົ້າມາ ອາດຈະເສບຂ່າວທາງໄອ້ໂທລະສັບແບບຊີ້ນະ ກະເຫຼືອແຕ່ໄອ້ຄົນເຖົ້າຄົນແກ່ທີ່ເບິ່ງລະຄອນ ດູແຕ່ແບບວ່າທີວີໄທແບບຊີ້ນະ. ສ່ວນໄວລຸ້ນຄົນໜຸ່ມຄົນສາວກະຊິດູຜ່ານອັນນີ້ໂທລະສັບໄປແລ້ວພີ່ນ້ອງ ເພາະວ່າຍຸກສະໄໝມັນປ່ຽນເນາະ ມັນກະປ່ຽນໄປເລື້ອຍໆ ພີ່ນ້ອງ. ຄືຢ່າງເຮົາເວົ້າແຫຼະ ສະໄໝເຮົາຍັງນ້ອຍ ເບິ່ງໂທລະທັດນີ້ ຫຼັກໄອ້ສັນຍານໃນໂທລະທັດມັນກະຍັງເປັນແຜງໄມ້ໄຜ່ຢູ່ ກໍຕ້ອງໝູນເອົາເນາະ. ແລະ ປັດຈຸບັນນີ້ມັນກໍເປັນຈານດາວທຽມ ມັນກະແບບສັນຍານມັນກໍບໍ່ໄດ້ຫາຍພີ່ນ້ອງ ດີເດ້ພີ່ນ້ອງເນາະ ສັນຍານມັນຮອດແບບຊີ້ນະ. ແຕ່ປັດຈຸບັນນີ້ກໍມີແຕ່ຜູ້ເຖົ້າຜູ້ແກ່ແຫຼະ ຄືເຖົ້າແມ່ໃນເຮືອນເຮົາ ແມ່ເຮົານີ້ກໍມັກເບິ່ງລະຄອນໄທ ທີວີໄທພີ່ນ້ອງ. ໂທເມືອນີ້ ໂທກັບບ້ານໄປນີ້ ມີຖາມວ່າເຮັດຫຍັງ ກໍເບິ່ງໜັງ ເບິ່ງໂທລະທັດ ແບບຊີ້ນະ ເບິ່ງໂທລະທັດຝັ່ງໄທ ເບິ່ງຂ່າວ ເບິ່ງຄາວແບບຊີ້ນະ. ຄືແບບວ່າຜູ້ເຖົ້າເນາະ ສ່ວນຫຼາຍກໍຊິແບບວ່າເບິ່ງໜັງ ເບິ່ງລະຄອນ ແລ້ວກໍເບິ່ງຂ່າວແບບຊີ້ນະ. ເຫັນບໍ່ ເວລາແບບວ່າເກີດນັ້ນເກີດນີ້ຢູ່ໄທແບບຊີ້ ຢ່າງເຊັ່ນ ນ້ຳຖ້ວມບໍ່ ແຜ່ນດິນໄຫວບໍ່ ພໍ່ແມ່ຢູ່ບ້ານນະ ໂທມາແລ້ວພີ່ນ້ອງວ່າ ເອີ ເປັນຈັ່ງໃດ ຈັ່ງຊັ້ນຈັ່ງຊີ້ ແບບຄືຕື່ນກະໜົກຫັ້ນນະ ຜູ້ເຖົ້າເນາະ ຕື່ນກະໜົກແບບຊີ້ ຕົກໃຈແບບຊີ້ນະ ເພາະວ່າເບິ່ງຂ່າວ ເບິ່ງຄາວແບບຊີ້ນະ. ກໍເລີຍແບບວ່າເຮັດໃຫ້ຄົນລາວນີ້ແບບວ່າຮູ້ສຶກວ່າ ທັນໂລກຂຶ້ນ ເພາະວ່າເຮົາແບບເສບຂ່າວທາງຝັ່ງໄທແບບຊີ້ນະ ເພາະວ່າຢູ່ໄທ ຢ່າລືມເນາະ ສື່ຕ່າງໆນີ້ຊິແບບເສລີພີ່ນ້ອງ ແບບວ່າສາມາດທີ່ຈະແບບເຜີຍແຜ່ໄດ້ທຸກສິ່ງທຸກຢ່າງທີ່ເປັນຂ່າວເປັນຫຍັງແບບຊີ້ນະ ເຮົາກໍຍັງມີຄວາມຮູ້ສຶກດີທີ່ແບບວ່າເຮົາຍັງແບບວ່າຮູ້ຈັກພາສາໄທ ແລ້ວກະບ້ານເຮົາໃກ້ປະເທດໄທແບບຊີ້ເນາະ ປະເທດໃກ້ກັນ ແລ້ວກະສາມາດທີ່ຈະແບບເບິ່ງຂ່າວ ສື່ຂ່າວຕ່າງໆ ໂນ່ນນີ້ນັ້ນເນາະ ເພາະວ່າຍຸກປັດຈຸບັນນີ້ມັນຍຸກໂຊຊຽວພີ່ນ້ອງເນາະ ຂ່າວອີ່ຫຍັງກໍແລ້ວແຕ່ ເຮົາກໍຕ້ອງທັນໂລກທັນສະໄໝ ມັນກໍຕ້ອງໄປປັບປ່ຽນໄປຕາມຍຸກຕາມສະໄໝເນາະ ກໍນັ້ນແຫຼະ ກໍເລີຍເຮັດໃຫ້ຄົນລາວມີຄວາມໂຊກດີຕົງທີ່ວ່າຮູ້ຈັກພາສາໄທ ແລ້ວກໍພາສາລາວກັບພາສາໄທນີ້ ເຮົາວ່າມັນກໍບໍ່ໄດ້ແຕກຕ່າງກັນຫຍັງມາກມາຍເດ້ພີ່ນ້ອງ ມັນໃກ້ຄຽງກັນດ້ວຍຊ້ຳເນາະ ແບບວ່າພາສາໄທ ພາສາລາວ ໂດຍສະເພາະພາກອີສານຈັ່ງຊີ້ ອັນດຽວກັນເລີຍພີ່ນ້ອງ ຖ້າເປັນພາກອີສານກັບໄອ້ຄົນລາວແບບຊີ້ນະ ເວົ້າສຳນຽງຄ້າຍໆກັນທີ່ສຸດນີ້ ພາກອີສານກັບສະຫວັນນະເຂດພີ່ນ້ອງ ສະຫວັນນະເຂດກັບພາກອີສານນີ້ຄືໃກ້ຄຽງກັນສຸດແລ້ວພີ່ນ້ອງ ແຕ່ຖ້າເກີດວ່າຢູ່ລາວ ຖ້າເປັນພາກອື່ນ ພາກເໜືອ ພາກຫຍັງ ກະສຳນຽງກະຊິໄປອີກແບບໜຶ່ງພີ່ນ້ອງ ວຽງຈັນກະຊິໄປອີກແບບໜຶ່ງເນາະ ແຕ່ວ່າເຮົາໃກ້ຊິດກັບແບບອີສານທີ່ສຸດນະເນາະ ພາສາໃກ້ຄຽງທີ່ສຸດນະ ແບບວ່າ ແບບຄືກັນເລີຍນະພີ່ນ້ອງ ລະຫວ່າງແບບສະຫວັນນະເຂດກັບໄອ້ພາກອີສານຂອງປະເທດໄທຊີ້ ຄືແບບວ່າພາສານີ້ອັນດຽວກັນພີ່ນ້ອງ ແຕ່ຖ້າເກີດວ່າເປັນພາກອື່ນ ມັນກະຊິສຳນຽງກັນໄປອີກແບບໜຶ່ງ ຄືຢ່າງທີ່ປະເທດໄທແລ້ວ ຖ້າເກີດວ່າເປັນຄົນເໜືອກະສຳນຽງກັນໄປອີກແບບໜຶ່ງ ເປັນຄົນໃຕ້ກະສຳນຽງໄປອີກແບບໜຶ່ງ ບ້ານເຮົາຄືກັນພີ່ນ້ອງ ເປັນຄົນເໜືອກະອີກແບບໜຶ່ງ ຄົນໃຕ້ກະອີກແບບໜຶ່ງຫັ້ນນະ ແບບຊີ້ນະ ມັນກະປະມານນັ້ນແຫຼະພີ່ນ້ອງເນາະ ກະຖືວ່າຄົນສະຫວັນນະເຂດນີ້ກະສຳນຽງ ຫຼືວ່າແບບການເວົ້າການຫຍັງນີ້ຊິແບບຄືກັນກັບຄົນພາກອີສານຂອງປະເທດໄທເນາະ ກະນັ້ນແຫຼະພີ່ນ້ອງ ກະມັນກະບໍ່ແປກໃຈດອກເນາະ ແບບທີ່ເຮັດໃຫ້ເຮົາແບບວ່າມີຄວາມຜູກພັນ ມີຄວາມຮັກ ມີຄວາມຮູ້ສຶກດີໆທີ່ມີຕໍ່ປະເທດໄທຈັ່ງຊີ້ເນາະ ເພາະວ່າເຮົາເອງ ເຮົາກະຄົນລາວຄົນໜຶ່ງເນາະ ເຮົາຮູ້ສຶກວ່າປະເທດໄທກໍສຳຄັນກັບເຮົາຫຼາຍເນາະ ເພາະວ່າເຮົາມີທຸກມື້ນີ້ ບໍ່ວ່າຊິເປັນແບບວ່າໂນ່ນນີ້ນັ້ນ ຫຼືວ່າແບບວ່າການໃຊ້ຊີວິດ ຫຼືວ່າມາຮຽນຮູ້ການໃຊ້ຊີວິດໃນເມືອງໃຫຍ່ຫຍັງກໍແລ້ວແຕ່ເນາະ ກໍເພາະປະເທດໄທ ແລ້ວກະຄົນລາວຕາມຊົນນະບົດເອງກະແບບວ່ານິຍົມໃຊ້ສິນຄ້າໄທ ແລ້ວກະທຸກສິ່ງທຸກຢ່າງທີ່ເປັນໄທເນາະ ກະວ່າຊິຊື້ຫຍັງກໍແລ້ວແຕ່ພີ່ນ້ອງ ຊື້ລົດ ຊື້ຂອງສິ່ງຕ່າງໆ ສ່ວນຫຼາຍກະຄົນຕາມຊົນນະບົດກະຊິເລືອກແຕ່ສິນຄ້າໄທ ເພາະວ່າເຮົາແບບວ່າບາງຄົນນະມາຢູ່ໄທນານເນາະ ກະແບບ ຄືແບບວ່າເຮົາເຄີຍໃຊ້ສິນຄ້າໄທແບບຊີ້ ເຮົາຮູ້ວ່າມັນເປັນຈັ່ງໃດ ມັນດີຈັ່ງໃດ ຈັ່ງຊັ້ນຈັ່ງຊີ້ແບບຊີ້ເນາະ ພໍເຮົາກັບບ້ານໄປ ເຮົາກໍຢາກໃຊ້ແຕ່ສິນຄ້າໄທ ກໍເລີຍເຮັດໃຫ້ຄົນລາວໃນປັດຈຸບັນນີ້ກະນິຍົມສິນຄ້າທາງຝັ່ງໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງ ບໍ່ວ່າຊິເປັນລົດໂນ່ນນີ້ນັ້ນ ສ່ວນຫຼາຍກໍຊິເປັນຂອງຝັ່ງໄທພີ່ນ້ອງ ທີ່ຄົນລາວເຮົາແບບວ່ານິຍົມແບບຊີ້ນະເນາະ ເພາະວ່າປັດຈຸບັນນີ້ຄົນລາວຕາມຊົນນະບົດນີ້ມາຫາເງິນຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງເນາະ ຫຼາຍຄົນກໍມາກໍປະສົບຄວາມສຳເລັດ ບາງຄົນກໍອາດຈະບໍ່ປະສົບຄວາມສຳເລັດ ກໍແລ້ວແຕ່ຄົນ ແລ້ວແຕ່ວ່າເຮົາມາແລ້ວເຮົາຊິຢູ່ຈັ່ງໃດ ເຮົາຊິເກັບເງິນຈັ່ງໃດ ເຮົາຊິປະຢັດເງິນຈັ່ງໃດແບບຊີ້ນະ ມັນກໍຂຶ້ນຢູ່ກັບຄົນເດ້ພີ່ນ້ອງ ຖ້າເກີດວ່າເຮົາມາແລ້ວເຮົາບໍ່ຮູ້ຈັກແບບປະຢັດໃຊ້ຈ່າຍ ບໍ່ຮູ້ຈັກເກັບ ບໍ່ຮູ້ຈັກອອມ ເງິນເດືອນຫຼາຍສ່ຳໃດມັນກະບໍ່ເຫຼືອພີ່ນ້ອງ ເພາະສະນັ້ນແຫຼະ ກະຖ້າຜູ້ໃດມີໂອກາດໄດ້ມາຫາ ກໍພະຍາຍາມແບບວ່າເກັບເງິນພີ່ນ້ອງ ຕັ້ງໃຈຫາເງິນຫາທອງເນາະ ປະເທດໄທກໍເປັນຄວາມຫວັງຂອງຄົນລາວເຮົາຕາມຊົນນະບົດແບບຊີ້ນະ ອັນນີ້ຄືເວົ້າສະເພາະຄົນຊົນນະບົດເນາະ ບໍ່ກ່ຽວກັບຄົນໃນເມືອງແບບຊີ້ນະພີ່ນ້ອງ ເພາະວ່າຄົນໃນເມືອງເຂົາອາດຈະບໍ່ໄດ້ເຂົ້າມາທຳງານຢູ່ທີ່ປະເທດໄທນີ້ນະ ອາດຈະມາທ່ຽວມາຫຍັງມາພີ່ນ້ອງ ແຕ່ວ່າບໍ່ໄດ້ມາທຳງານ ສ່ວນເຮົາຄົນບ້ານນອກນີ້ ຕາມຊົນນະບົດນີ້ມາຫຼາຍພີ່ນ້ອງ ມາໃຊ້ປະເທດໄທເນາະ ກະຫຼັກໆກະປະເທດໄທແຫຼະ ທີ່ຊຸມເຮົາມາຫາເງິນຫາທອງແບບຊີ້ນະ ທີສອງກໍຄືເກົາຫຼີພີ່ນ້ອງ ທີ່ແບບຄົນລາວແບບວ່ານິຍົມໄປຫັ້ນນະ ແຕ່ວ່າອັນດັບໜຶ່ງກໍຄືປະເທດໄທແຫຼະພີ່ນ້ອງເນາະ ຄລິບນີ້ກໍບໍ່ຫຍັງຫຼາຍເນາະ ເຮົາກໍຊິມາເວົ້າພຽງເທົ່ານີ້ແຫຼະພີ່ນ້ອງ ຄລິບນີ້ກໍເຮົາກໍຊິປິດຄລິບແລ້ວເນາະ ກໍຂອບຄຸນພີ່ນ້ອງຫຼາຍເນາະ ທີ່ແບບເສຍສະຫຼະເວລາເຂົ້າມາເບິ່ງມາຊົມ ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ສະຫວັດດີຄັບຜົມ.